ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສະບາຍດີ, ຕ້ອນຮັບເຂົ້າສູ່ Duck Trader Podcast ເນາະ. ສຳລັບ Podcast ໃນມື້ນີ້ ເຮົາຈະມາເວົ້າເຖິງເລື່ອງຂອງປະຫວັດຄວາມເປັນມາຈາກທາງ Forex ນັ້ນເອງ, ເຊິ່ງວ່າ Forex ນີ້ກໍໄດ້ມີຄວາມເປັນມາຢ່າງເກົ່າແກ່ ແລະ ກະດົນນານກັນເລີຍເນາະ. ຫຼາຍໆຄົນອາດຈະບໍ່ຮູ້ກັນວ່າ Forex ນີ້ເປີດຂຶ້ນຕັ້ງແຕ່ປີ 1880 ກັນເລີຍເນາະ, ເຊິ່ງວ່າໃນມື້ນີ້ ເຮົາຈະມາເວົ້າເຖິງປະຫວັດ ແລະ ຄວາມເປັນມາຂອງຕະຫຼາດ Forex ນັ້ນເອງ. ປະຫວັດ ແລະ ຄວາມເປັນມາຂອງຕະຫຼາດ Forex. ການຊື້ຂາຍ ແລະ ການແລກປ່ຽນເງິນຕາລະຫວ່າງປະເທດ ເຊິ່ງວ່າໄດ້ເລີ່ມກໍ່ຕັ້ງຂຶ້ນໃນປີ 1880 ເລີ່ມຕົ້ນໃນການໃຊ້ລະບົບການເງິນທີ່ອ້າງອີງຈາກທອງຄຳ, ເຊິ່ງລະບົບນີ້ຖືກນຳໃຊ້ເພື່ອແກ້ບັນຫາທີ່ເກີດຂຶ້ນຈາກການແລກປ່ຽນແບບເກົ່າໆ, ເຊິ່ງວ່າຄຸນສົມບັດທີ່ດີເລີດເລີຍທີ່ສຸດຂອງລະບົບນີ້ກໍຄື ການມີອັດຕາແລກປ່ຽນທີ່ຄົງທີ່ລະຫວ່າງສະກຸນເງິນຂອງປະເທດໜຶ່ງກັບອີກປະເທດໜຶ່ງ, ບໍ່ວ່າຈະໃຊ້ຮູບແບບ ແລະ ວິທີການແລກປ່ຽນແບບໃດກໍຕາມ. ເຊິ່ງວ່າທະນະບັດ ຫຼືວ່າຫຼຽນ, ລະບົບນີ້ບໍ່ພຽງແຕ່ຊ່ວຍອຳນວຍຄວາມສະດວກໃຫ້ກັບການແລກປ່ຽນລະຫວ່າງສະກຸນເງິນສອງຊະນິດເທົ່ານັ້ນ, ແຕ່ວ່າຍັງຊ່ວຍຄວບຄຸມຄ່າເງິນ ແລະ ເຮັດໃຫ້ອັດຕາເງິນເຟີ້ຢູ່ໃນລະດັບທີ່ຕ່ຳອີກນຳ. ໃນສະຕະວັດທີ 20 ໄດ້ມີການເຕີບໂຕຂອງທະນາຄານຕ່າງຊາດຢ່າງວ່ອງໄວ, ໂດຍສະເພາະໃນອັງກິດ, ມີບໍລິສັດ ແລະ ໂບຣກເກີຊື່ດັງ ຊື້ຂາຍເງິນຕາລະຫວ່າງປະເທດ 40 ກວ່າ ສະເພາະໃນລອນດອນປີ 1922 ແລະ ການຊື້ຂາຍເງິນຕາລະຫວ່າງປະເທດປະມານເຄິ່ງໜຶ່ງຂອງທັງໝົດໃນໂລກເປັນການຊື້ຂາຍເງິນປອນ, ເຊິ່ງວ່າໃນໄລຍະເວລານັ້ນ ນິວຢອກ, ປາຣີສ ແລະ ເບີລິນ ໄດ້ເປັນສູນກາງການເທຣດທີ່ມີປະລິມານທີ່ສູງທີ່ສຸດເລີຍ. ແລະ ພາຍຫຼັງຊ່ວງສົງຄາມໂລກຄັ້ງທີ 2 Bretton Woods Accord ໄດ້ສ້າງກົດກ່ຽວກັບຄວາມສຳພັນທາງດ້ານການເງິນ ແລະ ການຈຳກັດຄວາມຜັນຜວນຂອງຄ່າເງິນໃຫ້ບໍ່ເກີນ 1% ຂອງມູນຄ່າຂອງສະກຸນເງິນ. ຢ່າງໃດກໍຕາມ, ຫຼັງຈາກທີ່ມີຂໍ້ຕົກລົງຂອງ Bretton Woods ໄດ້ລົ້ມສະຫຼາຍລົງ, ລະບົບທີ່ໃຊ້ອັດຕາແລກປ່ຽນແບບຄົງທີ່ໄດ້ຄ່ອຍໆປ່ຽນມາໃຊ້ລະບົບແບບລອຍໂຕ. ໃນໄລຍະປາຍຂອງຍຸກ 70 ໄດ້ຊື້ຂາຍເງິນຕາລະຫວ່າງປະເທດໃນລະດັບປະເທດທີ່ມີການຄວບຄຸມຢ່າງເຂັ້ມງວດ ໄດ້ມີການປ່ຽນແປງຄັ້ງຍິ່ງໃຫຍ່ ແລະ ປ່ຽນມາເປັນຕະຫຼາດທີ່ມີຄ່າເງິນແບບລອຍໂຕ. ການເທຣດ Forex ແບບບູຮານເຖິງສະໄໝໃໝ່ເປັນແບບໃດ? ການລົງທຶນໃນຍຸກທຳອິດກ່ອນການເກີດຂຶ້ນຂອງອິນເຕີເນັດ, ການລົງທຶນສາມາດເຮັດໄດ້ໂດຍການວາງຄຳສັ່ງທາງໂທລະສັບຜ່ານໂບຣກເກີຫຸ້ນ ທີ່ໄດ້ຮັບອະນຸຍາດໃຫ້ສາມາດທຳການຊື້ຂາຍຫຸ້ນ, ພັນທະບັດ ຫຼື ຫຼັກຊັບອື່ນໆ, ເຊິ່ງວ່າໂບຣກເກີຈະໄດ້ຮັບຄ່າຕອບແທນຈາກການບໍລິການນີ້ເປັນເງິນຄ່າຄອມມິດຊັນ ຫຼື ຄ່າທຳນຽມ. ຄຳສັ່ງຂອງລູກຄ້າທັງໝົດຈະຖືກດຳເນີນການໂດຍໂບຣກເກີ, ຜູ້ທີ່ເຮັດໜ້າທີ່ເປັນຕົວກາງເຊື່ອມຕໍ່ລະຫວ່າງນັກລົງທຶນກັບຕະຫຼາດການເງິນ, ໂດຍຄຳສັ່ງເຫຼົ່ານີ້ຈະຖືກສົ່ງເຂົ້າໄປໃນລະບົບຂອງບໍລິສັດໂບຣກເກີ ແລະ ມີການເຊື່ອມຕໍ່ໄປຍັງສູນກາງຂອງຕະຫຼາດຫຼັກຊັບ. ໃນປີ 1994 ເປັນປີທີ່ການເທຣດຜ່ານລະບົບອອນລາຍໄດ້ເຕີບໃຫຍ່ຂຶ້ນເປັນຢ່າງຫຼາຍ ແລະ ປີທີ່ບໍລິສັດໂບຣກເກີແຫ່ງທຳອິດໄດ້ເລີ່ມຕົ້ນໃຫ້ບໍລິການໃນການລົງທຶນຜ່ານອິນເຕີເນັດ. ນັກລົງທຶນສາມາດວາງຄຳສັ່ງໂດຍຕົງຜ່ານທາງອອນລາຍ ແລະ ຍັງສາມາດເທຣດຜ່ານລະບົບເຄືອຂ່າຍອີເລັກໂທຣນິກທີ່ມີການທຳງານເທິງເຄື່ອງຄອມພິວເຕີ. ຕັ້ງແຕ່ນັ້ນເປັນຕົ້ນມາ, ການຊື້ຂາຍເງິນຕາລະຫວ່າງປະເທດໄດ້ຮັບຄວາມນິຍົມຢ່າງແຜ່ຫຼາຍໄປທົ່ວໂລກ. ໃນດ້ານຂອງການລົງທຶນອອນລາຍ, ເຊິ່ງຜູ້ທີ່ມີອິນເຕີເນັດສາມາດໃຊ້ງານໄດ້, ໂດຍຈະມີການດຳເນີນການຊື້ຂາຍເທິງແພລດຟອມເທຣດອອນລາຍທີ່ບໍລິສັດໂບຣກເກີໄດ້ຈັດຫາມາ. ການວາງຄຳສັ່ງສາມາດເຮັດໄດ້ດ້ວຍການຄລິກພຽງບໍ່ຈັກຄັ້ງເທົ່ານັ້ນ ແລະ ຈະຜ່ານໂບຣກເກີໄປຍັງຕະຫຼາດລະຫວ່າງທະນາຄານ, ເຊິ່ງເປັນຕະຫຼາດຊື້ຂາຍເງິນຕາລະຫວ່າງປະເທດທີ່ຢູ່ໃນລະດັບສູງສຸດ. ທັນທີທີ່ລູກຄ້າໄດ້ປິດການເທຣດ, ບໍລິສັດໂບຣກເກີຈະທຳການປິດໂພຊິຊັນເທິງຕະຫຼາດລະຫວ່າງທະນາຄານພາຍໃນເວລາບໍ່ຈັກວິນາທີເທົ່ານັ້ນ ແລະ ນຳກຳໄລ ຫຼື ການຂາດທຶນທີ່ເກີດຂຶ້ນໄປໃສ່ໄວ້ໃນບັນຊີເທຣດຂອງລູກຄ້າ. ເອີ້ນງ່າຍໆວ່າ ຕະຫຼາດ Forex ນີ້ຄືຕະຫຼາດທີ່ທຳການຊື້ຂາຍອັດຕາແລກປ່ຽນລະຫວ່າງເງິນຕາ, ໂດຍລາຄານັ້ນຈະຜັນຜວນໄປຕາມດີມານ ແລະ ຊັບພລາຍຂອງແຕ່ລະສະກຸນເງິນ, ເຊິ່ງທັງນີ້ອາດຈະຂຶ້ນຢູ່ກັບຫຼາຍປັດໄຈ, ບໍ່ວ່າຈະເປັນອັດຕາດອກເບ້ຍ, ອັດຕາເງິນເຟີ້, ລາຄານ້ຳມັນ, ລາຄາທອງຄຳ, ສະພາບເສດຖະກິດ, ສະຖານະການບ້ານເມືອງ, ເຫດການທັງພາຍໃນ ແລະ ຕ່າງປະເທດ, ລວມເຖິງການປະກາດຕົວເລກສຳຄັນຂອງແຕ່ລະປະເທດນຳ, ເຊັ່ນວ່າ ອັດຕາການວ່າງງານເປັນຕົ້ນ. ເອີ້ນໄດ້ວ່າ ອັດຕາແລກປ່ຽນເງິນຕານີ້ມີຄວາມອ່ອນໄຫວຕໍ່ປັດໄຈຮອບຂ້າງເປັນຢ່າງຫຼາຍເລີຍ. ການຊື້ຂາຍສະກຸນເງິນໃຫຍ່ໆ ເຊັ່ນວ່າ ດອນລາ ຫຼື USD, ຢູໂຣ ຫຼື EUR, ປອນສະເຕີລິງ ຫຼື GBP, ເງິນເຢນ ຫຼື JPY ຈະມີສະພາບຄ່ອງທີ່ສູງຫຼາຍ, ເນື່ອງຈາກວ່າມີຜູ້ຫຼິ້ນຈຳນວນຫຼາຍທີ່ມີການປ່ຽນແປງຂອງລາຄາຕະຫຼອດເວລາ. ໃນອະດີດ, ຜູ້ຫຼິ້ນໃນຕະຫຼາດ Forex ຈະຈຳກັດຢູ່ໃນກຸ່ມສະຖາບັນການທະນາຄານ ຫຼື ການເງິນໃຫຍ່ໆ ເຊັ່ນວ່າ ທະນາຄານ ຫຼື ບໍລິສັດປະກັນໄພ. ແຕ່ໃນຍຸກປັດຈຸບັນນີ້, ດ້ວຍການເຂົ້າມາຂອງລະບົບການເທຣດອອນລາຍນີ້, ນັກລົງທຶນລາຍຍ່ອຍກໍສາມາດເຂົ້າມາລົງທຶນຜ່ານລະບົບອອນລາຍໄດ້ເຊັ່ນກັນ, ໂດຍຜ່ານໂບຣກເກີເປັນຕົວກາງ ທີ່ເຮັດໜ້າທີ່ເປັນຕົວກາງໃນການສົ່ງຄຳສັ່ງຊື້ຂາຍໄປຍັງຕະຫຼາດຊື້ຂາຍເງິນຕາລະຫວ່າງປະເທດທັນທີທີ່ໄດ້ຮັບຄຳສັ່ງ. ແລະ ເຮົາສາມາດສະຫຼຸບລັກສະນະເດັ່ນຂອງຕະຫຼາດ Forex ໄດ້ດັ່ງຕໍ່ໄປນີ້. ຕະຫຼາດ Forex ນີ້ເປັນຕະຫຼາດການເງິນທີ່ມີຂະໜາດໃຫຍ່ທີ່ສຸດໃນໂລກ, ເປີດທຳການຊື້ຂາຍຕະຫຼອດ 24 ຊົ່ວໂມງ, ຍົກເວັ້ນວັນເສົາ ແລະ ວັນອາທິດ ແລະ ວັນຢຸດລາຊະການ. ການຊື້ຂາຍເລີ່ມຕົ້ນຕັ້ງແຕ່ຕະຫຼາດເປີດທຳການໃນຕອນເຊົ້າໃນອອສເຕຣເລຍ, ເອເຊຍ ແລະ ຢູໂຣບ ແລະ ຈົນຈົບໃນວັນທຳການຂອງອາເມລິກາ. ມີສະພາບຄ່ອງທີ່ສູງ ເພາະມີຄົນຊື້ ແລະ ຄົນຂາຍຈຳນວນຫຼາຍ, ເຮັດໃຫ້ປະລິມານການຊື້ຂາຍສູງ ເມື່ອທຽບກັບການລົງທຶນແບບອື່ນໆ. ມີຄວາມສ່ຽງສູງ ເນື່ອງຈາກອັດຕາແລກປ່ຽນເງິນຕານີ້ມີຄວາມອ່ອນໄຫວຫຼາຍຕໍ່ປັດໄຈຮອບໂຕ, ເຊິ່ງນັບໄດ້ວ່າເປັນໂອກາດທີ່ຈະເຮັດໃຫ້ກຳໄລໄດ້ຢ່າງວ່ອງໄວ ແລະ ໃນຂະນະດຽວກັນກໍອາດຈະຂາດທຶນໄດ້ຢ່າງວ່ອງໄວເຊັ່ນດຽວກັນ. ສາມາດທຳກຳໄລໄດ້ທັງຂາຂຶ້ນ ແລະ ຂາລົງ. ໃນໜຶ່ງຄູ່ສະກຸນເງິນ, ນັກລົງທຶນສາມາດເປີດໄດ້ທັງສະຖານະຊື້ ແລະ ຂາຍ, ໂດຍເປີດສະຖານະຊື້ຫາກຄາດການວ່າລາຄາຈະສູງຂຶ້ນ ແລະ ເປີດສະຖານະຂາຍຫາກຄາດວ່າລາຄາຈະຫຼຸດລົງ. ໃຊ້ເງິນລົງທຶນທີ່ຕ່ຳ, ແຕ່ສາມາດສ້າງກຳໄລໄດ້ສູງດ້ວຍ leverage. ແຕ່ໃນທາງຕົງກັນຂ້າມ, leverage ນີ້ກໍເຮັດໃຫ້ຂາດທຶນໄດ້ສູງເຊັ່ນດຽວກັນ. ຄ່າທຳນຽມການຊື້ຂາຍທີ່ຕ່ຳເມື່ອທຽບກັບການລົງທຶນປະເພດອື່ນໆ. ມີຫຼາຍໂບຣກເກີທີ່ຄິດຄ່າທຳນຽມໃນການຊື້ຂາຍ, ແຕ່ຈະຄິດຄ່າບໍລິການຈາກສ່ວນຕ່າງລາຄາ bid ແລະ ask ຫຼື ທີ່ເອີ້ນວ່າ spread, ໂດຍຄູ່ສະກຸນເງິນທີ່ມີການຊື້ຂາຍຫຼາຍຈະມີ spread ທີ່ແຄບ. ໂດຍການຊື້ຂາຍ Forex ນີ້ຈະສະແດງໃນຮູບແບບຄູ່ສະກຸນເງິນເຊັ່ນ EUR USD ເທົ່າກັບ 1.105965, ໝາຍຄວາມວ່າ 1 ຢູໂຣຈະມີຄ່າເທົ່າກັບ 1.105965 US ດອນລານັ້ນເອງ. ແລະ ການຊື້ຂາຍຢູໂຣກັບດອນລານີ້ຈະໝາຍເຖິງການຊື້ຢູໂຣ ແລະ ການຂາຍດອນລາ. ແລະ ໃນທາງຕົງກັນຂ້າມ, ການຂາຍຢູໂຣ ແລະ ດອນລາໝາຍເຖິງການຊື້ດອນລາ ແລະ ການຂາຍຢູໂຣ. ຕົວຢ່າງ, ການຊື້ຂາຍຄູ່ສະກຸນເງິນທີ່ສຳຄັນໄດ້ແກ່ EUR USD, USD JPY, GBP USD, USD CAD, USD CHF, AUD USD ແລະ NZD USD. ເຊັ່ນດຽວກັນກັບການລົງທຶນໃນຫຸ້ນ, ເມື່ອນັກລົງທຶນໃນຕະຫຼາດ Forex ເຫັນແນວໂນ້ມການປ່ຽນແປງຂອງຄູ່ສະກຸນເງິນ, ກໍນັບວ່າເປັນໂອກາດໃນການທຳກຳໄລ. ເຊັ່ນ, ຫາກຄາດການວ່າຄ່າເງິນ EUR ຈະອ່ອນຄ່າລົງເມື່ອທຽບກັບ USD, ນັກລົງທຶນອາດຈະສັ່ງຂາຍ EUR USD ນະລາຄາປັດຈຸບັນ, ໂດຍຫາກການຄາດການຂອງເຮົາຖືກຕ້ອງ ແລະ ລາຄາ EUR USD ຫຼຸດລົງ, ເຮົາກໍສາມາດທຳກຳໄລໄດ້ໂດຍການປິດສະຖານະການຂາຍ, ເຊິ່ງກຳໄລທີ່ໄດ້ຈະເປັນສ່ວນຕ່າງຂອງລາຄາຄູນກັບຈຳນວນໜ່ວຍທີ່ຊື້. ແລະ ດ້ວຍລັກສະນະຂອງ Forex ນີ້ມີການປ່ຽນແປງຂອງລາຄາຢ່າງວ່ອງໄວ, ມີສະພາບຄ່ອງທີ່ສູງ, ທັງຍັງສາມາດໃຊ້ leverage ໃນການສ້າງກຳໄລດ້ວຍເງິນລົງທຶນທີ່ຕ່ຳ, ຈຶ່ງອາດກ່າວໄດ້ວ່າການລົງທຶນໃນ Forex ນີ້ເໝາະກັບນັກລົງທຶນຂາຊິງທີ່ມັກຄວາມສ່ຽງສູງ, ເນັ້ນທຳກຳໄລໃນຊ່ວງເວລາທີ່ສັ້ນ, ຕັດສິນໃຈຊື້ຂາຍຢ່າງວ່ອງໄວ. ແລະ ນີ້ຄືປະຫວັດຄວາມເປັນມາຂອງ Forex. ເຊິ່ງວ່າຕໍ່ຈາກນີ້ເຮົາຈະມາເວົ້າເຖິງການຊື້ຂາຍ ແລະ ການນັບລັອດ, ເຮົາຄວນເຮັດແບບໃດດີ?